ສະບາຍດີທຸກຄົນເນາະ. ສຳລັບຄລິບນີ້ຂ້ອຍຈະມາສອນວິທີການມອບແພັກເກັດດາຕ້າມືຖືໃຫ້ຄົນອື່ນເນາະ. ເຮົາຈະສືບຕໍ່ຈາກຄລິບກ່ອນທີ່ວ່າຂ້ອຍສອນວິທີການຕັ້ງແພັກເກັດດາຕ້າແບບລາຍເດືອນໃນມືຖືເນາະ. ກ່ອນອື່ນມາໃຫ້ທຸກຄົນເຂົ້າມາທີ່ລິງໂຕນີ້ ລິງຂອງເວັບໄຊ Unitel ເນາະ. ລິງໂຕນີ້ຂ້ອຍຈະແປະໄວ້ລຸ່ມຄລິບຄືເກົ່າເນາະ. ຫຼັງຈາກເຂົ້າມາລິງແລ້ວ ມັນຈະເປັນໜ້າຕ່າງແບບນີ້ນີ້. ມັນຈະມີເວັບ ລິງໂຕນີ້ມັນຈະເປັນ ບໍ່ແມ່ນລິງຢ່າງອື່ນ ຫຼືວ່າລິງທີ່ວ່າໄວຣັສອີ່ຫຍັງເດີ. ໂຕນີ້ມັນເປັນລິງຂອງເວັບໄຊຂອງ Unitel ໂດຍສະເພາະເລີຍ. ໂຕນີ້ເປັນລິງແບບ Official ຂອງ Unitel ເລີຍໂຕນີ້. ເຂົ້າມາຮອດໜ້າຕ່າງນີ້ແລ້ວ ມັນກໍຈະມີໃຫ້ສັງເກດເນາະ ແພັກເກັດມືຖືເນາະ. ເລື່ອນອອກມາ ມັນກໍຈະເປັນຊື້ເບີຊື້ຫຍັງ ເຮົາສາມາດຊື້ຜ່ານລິງນີ້ເລີຍກໍໄດ້ເລີຍໂຕນີ້ ຫຼືວ່າຕິດຕັ້ງ Wi-Fi ຢູ່ເຮືອນກໍໄດ້ໂຕນີ້. ກ່ອນອື່ນເນາະ ສຳລັບຄລິບນີ້ເຮົາຈະມາສອນວິທີການມອບແພັກເກັດດາຕ້າໃຫ້ເບີອື່ນເນາະ ທີ່ວ່າບໍ່ແມ່ນເບີເຮົາເນາະ. ຈາກນັ້ນເຮົາເຂົ້າມາທີ່ແພັກເກັດມືຖືເນາະ. ກົດເບິ່ງທັງໝົດນີ້ ເຮົາກໍຈະມາເລືອກແພັກເກັດດາຕ້າທີ່ວ່າເຮົາຕ້ອງການມອບ. ມັນກໍຈະມີຫຼາຍລາຄາ ຫຼາຍຄວາມຈຸເນາະ. ເລີ່ມຕົ້ນສຸດກໍທີ່ເຮົາສາມາດມອບໄດ້ແມ່ນ 1 ກິກເນາະ 3000 ກີບຕໍ່ 2 ວັນໂຕນີ້. ຈົນຮອດພີ້ລະ ເທິງສຸດ ແພັກເກັດ 5G 140 ກິກ 300,000 ກີບຕໍ່ເດືອນເນາະ. ສຳລັບຄລິບນີ້ຂ້ອຍຈະມອບເປັນໂຕນີ້ 10 ກິກ 50,000 ກີບນີ້ ໂຕ 60,000 ກີບຕໍ່ 20 ກິກນີ້ ໂຕນີ້ມອບເປັນລາຍເດືອນໃຫ້ເລີຍເນາະ ໂຕນີ້. ຂ້ອຍກໍລົງທະບຽນ ກົດມອບ. ໂຕນີ້ຂ້ອຍໃສ່ເບີຂ້ອຍເອງເນາະ ເບີຜູ້ມອບ ໃສ່ 20 ກ່ອນເນາະ. ເບີຜູ້ຮັບບາດນີ້ ຂ້ອຍກໍໃສ່ເບີຜູ້ຮັບ. ເອົາ ຫຼັງຈາກຂ້ອຍໃສ່ເບີຜູ້ມອບ ແລ້ວກໍເບີຜູ້ຮັບແລ້ວເນາະ ກົດມອບ. ມັນກໍຈະມາຖາມເນາະ ຢືນຢັນໂຕວ່າເຮົາຕ້ອງການລົງທະບຽນແພັກເກັດຜ່ານບັນຊີໃດ. ຖ້າວ່າຂ້ອຍມີເບີທີ່ວ່າມີເງິນໃນເບີເນາະ ຫຼາຍກວ່າ 60,000 ກີບ ຂ້ອຍກໍຕິກໃສ່ບັນຊີພື້ນຖານ ຫຼືວ່າຂ້ອຍມີເງິນໃນ YooMoney ຂ້ອຍຈະໃຫ້ຕັດຜ່ານ YooMoney ຂ້ອຍກົດໃສ່ YooMoney ເນາະ. ໂຕນີ້ຂ້ອຍຈະໃຫ້ມັນຕັດຜ່ານ YooMoney ເນາະ ຕັດເງິນໃນ YooMoney ເນາະ. ມັນກໍຈະສົ່ງ OTP ໄປໃສ່ເບີເຮົາ ແລ້ວເຮົາພິມ OTP ນີ້ໃສ່ເນາະ. ມັນຈະມີ OTP ສົ່ງມາ ເດ້ງເຂົ້າມາທີ່ເບີຂອງເຮົາເນາະ. ເຮົາກໍພິມ OTP ເຂົ້າໄປຫົກໂຕເນາະ. ຈາກນັ້ນແລ້ວກົດມອບເນາະ. ຖ້າມັນຂຶ້ນໜ້າຕ່າງແບບນີ້ຖືວ່າສຳເລັດເນາະ. ງ່າຍໆສ່ຳນີ້ ເຮົາກໍສາມາດມອບດາຕ້າໃຫ້ຜູ້ໃດກໍໄດ້ທີ່ເຮົາຕ້ອງການເນາະ.